ມາຕິດຕາມເບິ່ງທາງຄອບຄົວອ້າຍໝື່ນ ພີ່ນ້ອງເອີຍ ພຸ້ນ. ມື້ນີ້ກໍເພິ່ນເຮັດຄອກໆແຄກໆ ຕຽມຊິຍໍເຮືອນຍໍຊານບໍ່ນໍ? ສະບາຍດີ. ໂອ້ ມ້າງອອກແລ້ວໂຕນີ້ເນາະ. ຊິປຸກບ່ອນນີ້ແມ່ນບໍ່? ໂດຍ. ໂອ້ ລຽບຮ້ອຍແລ້ວແມ່ນບໍ່ນີ້? ໂດຍ ມື້ວານນີ້. ເອົາແປ້ນນີ້ເອົາມາແຕ່ໃສນີ້ຫາ? ນີ້ຊິເຮັດປ້ານລົມ ຊິແຜ່. ໂອ້ ຊິເຮັດປ້ານລົມ. ໂອ້ ນີ້ພີ່ນ້ອງເອີຍ ພໍດີໄປຊື້ໄມ້ມາເຮັດປ້ານລົມເພິ່ນວ່າ. ໂອ້ 10 ແຜ່ນ. ໄມ້ຫຍັງອັນນີ້? ຫຶ? ໄມ້ຫຍັງກໍເອີ້ນ ຂາວໆ ກົກມັນຂາວນະ. ກົກຂາວໆ ຄືບໍ່ເອົາໄມ້ກຸງມັນຈັ່ງອັນນະ? ຮະ? ບໍ່ແມ່ນ. ໄມ້ເປື່ອຍ. ໂດຍ. ໄມ້ເປື່ອຍ ມັນ ໂອ້ ໂອ້ ລຽບຮ້ອຍແລ້ວເນາະ. ຊື້ປາກໍ 5 ໂລ. ຊື້ປາ. ໂດຍ. ຊື້ປາຢູ່ພຸ້ນບໍ່? ຢູ່ຕະຫຼາດ. ຊື້ປາ 5 ໂລ ຄືເຮົາບອກກັນເນາະ. ໂດຍ. ປາທີ່ເພິ່ນ ອັນທີ່ວ່າມັນຕາຍແລ້ວເພິ່ນໃສ່ຕູ້ໄວ້ ແຊ່ແຂງໄວ້ເນາະ. ໂຊລະຂາດ. ຮະ? ມື້ວານ ໂສ້ຈັກ. ໂດຍ. ໄປຊື້ໃຫ້ເຂົາໃໝ່ອີກ. ຊື້. ເທົ່າໃດ? 350,000. 350,000. ໂດຍ. ໂອ້ ມີແຕ່ແນວເນາະ. ໂດຍ. ເປັນແນວໃດ ເງິນເບິດແລ້ວ? ຍັງອີກ 90. ໃນ 90,000 ກີບນີ້. ໂດຍ. ໂອ້ ຊື້ຢາຊື້ຫຍັງໃຫ້ກິນ. ບັດນີ້ ອາຫານກິນຫັ້ນນະ. ອັນນ່າ ຂີ້ງົວນີ້ພໍບໍ່? ໄດ້ແລ້ວ ມື້ວານນີ້ປາດໝົດ. ໂດ ໄດ້ເບິດແລ້ວເນາະ. ໂດຍ 10 ໂອເຄ ຊັ້ນນະ ກໍມີແຕ່ຕຽມຍໍເນາະ. ໂດຍ ໂດຍ. ກໍໂອເຄແລ້ວສ່ຳນີ້ເນາະ. ດີໃຈບໍ່? ດີໃຈຄັກໆເລີຍ. ໂດຍ. ເຕັ້ນໃຫ້ເບິ່ງດູຈັກບາດ. ດີໃຈແລ້ວ. ຍັງວ່າແຫຼະ ດີໃຈເຕັ້ນໂລດ. ໂດຍ. ຟ້ອນໂລດແຫຼະ ຄັນດີໃຈ. ມັນສ່ຳຖືກເລກກໍໄດ້ນີ້. ຟ້ອນເປັນຢູ່ບໍ່ນີ້? ຮະ? ເປັນຢູ່. ໂດຍ. ຟ້ອນໄດ້ໄໝສາວນີ້? ໂອ້ຍ ອ້າວ ໂອເຄ ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ກະຍິນດີເຂົ້າສູ່ຊ່ອງຢູທູບ ເບົາຫຼ້າສາຍບຸນຄຸນນະທຳຄືເກົ່າ ພີ່ນ້ອງເອີຍເນາະ ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີ ພີ່ນ້ອງເອີຍ ທີ່ຮັບຊົມເບົາຫຼ້າຢູ່ ພີ່ນ້ອງເອີຍເນາະ. ມື້ນີ້ທາງເບົາຫຼ້າກະມາຕິດຕາມເບິ່ງທາງຄອບຄົວອ້າຍໝື່ນ ພີ່ນ້ອງເອີຍ ພຸ້ນ. ມື້ນີ້ກໍເພິ່ນເຮັດຄອກໆແຄກໆ ຕຽມຊິຍໍເຮືອນຍໍຊານບໍ່ນໍ? ສະບາຍດີ. ໂອ້ ມ້າງອອກແລ້ວໂຕນີ້ເນາະ. ໂດຍ. ຊິປຸກບ່ອນນີ້ແມ່ນບໍ່? ໂດຍ. ໂອ້ ລຽບຮ້ອຍແລ້ວແມ່ນບໍ່ນີ້? ໂດຍ ມື້ວານນີ້. ເອົາແປ້ນນີ້ເອົາມາແຕ່ໃສນີ້ຫາ? ນີ້ຊິເຮັດປ້ານລົມ ຊິແຜ່. ໂອ້ ຊິເຮັດປ້ານລົມ. ໂອ້ ນີ້ພີ່ນ້ອງເອີຍ ພໍດີໄປຊື້ໄມ້ມາເຮັດປ້ານລົມເພິ່ນວ່າ. ໂອ້ 10 ແຜ່ນ. ໄມ້ຫຍັງອັນນີ້? ຫຶ? ໄມ້ຫຍັງກໍເອີ້ນ ຂາວໆ ກົກມັນຂາວນະ. ກົກຂາວໆ ຄືບໍ່ເອົາໄມ້ກຸງມັນຈັ່ງອັນນະ? ຮະ? ບໍ່ແມ່ນ. ໄມ້ເປື່ອຍ. ໂດຍ. ໄມ້ເປື່ອຍ ມັນແກ່ນຢູ່ບໍ່ແຫຼະ? ເຮັດປ້ານລົມມັນຕ້ອງໄມ້ນັ້ນໃດ ໄມ້ກັນແດດກັນຝົນໄດ້ເນາະ. ໄດ້ແລ້ວ. ໄດ້ບໍ່ສ່ຳນີ້? ໄດ້. ໂອ້ ກໍພໍດີເງິນທີ່ເບົາຫຼ້າເອົາໃຫ້ຫາ ຊື້ໄມ້ ຊື້ໄມ້ຕົ້ນນີ້ ຕົ້ນລະ 150,000. ຕົ້ນລະ 150,000. ໂດຍ. ໄດ້ຈັກຕົ້ນແຫຼະ? ຕົ້ນດຽວ ຍັງໄປຖາມເບິ່ງກ່ອນນະ. ອໍ ໄປຖາມເບິ່ງກ່ອນອີກ ແປ້ນປູອີກ. ອໍ ແລ້ວກະອັນໃສ່ຄືໃສ່ຄາງ ໄປເບິ່ງ ພີ່ນ້ອງເອີຍ. ເພິ່ນກະໜີບເປັນຄືເປັນຄາງໄວ້ຮຽບຮ້ອຍແລ້ວ. ໂອ້ ໂອ້ ຮຽບຮ້ອຍແລ້ວເນາະ. ຊື້ປາກະ 5 ໂລ. ຊື້ປາ. ໂດຍ. ຊື້ປາຢູ່ພຸ້ນບໍ່? ຢູ່ຕະຫຼາດ. ຊື້ປາ 5 ໂລ ຄືເຮົາບອກກັນເນາະ. ໂດຍ ໂດຍ. ປາທີ່ເພິ່ນ ອັນທີ່ວ່າມັນຕາຍແລ້ວເພິ່ນໃສ່ຕູ້ໄວ້ ແຊ່ແຂງໄວ້ເນາະ. ປາໂຊລະຂາດ. ຮະ? ມື້ວານນີ້. ໂສ້ຈັກ. ໂດຍ. ໄປຊື້ໃຫ້ເຂົາໃໝ່ອີກ. ຊື້. ເທົ່າໃດ? 350,000. 350,000. ໂດຍ. ໂອ້ ມີແຕ່ແນວເນາະ. ໂດຍ. ເປັນແນວໃດ ເງິນເບິດແລ້ວ? ຍັງອີກ 90. ໃນ 90,000 ກີບນີ້. ໂດຍ. ໂອ້ ຊື້ຢາຊື້ຫຍັງໃຫ້ກິນ. ບາດນີ້ ອັນນ່າ ຊິຍົວນີ້ພໍບໍ່? ໄດ້ແລ້ວ ມື້ວານນີ້ປາດໝົດ. ໂດ ໄດ້ເບິດແລ້ວເນາະ. ໂດຍ 10 ໂອເຄ ຊັ້ນນະກໍມີແຕ່ຕຽມຍໍເນາະ. ໂດຍ ໂດຍ ຍໍແລ້ວບາດນີ້ ອັນນ່າ ດຽວຊິຊື້ປາເຂົ້າມາໃຫ້ເດີ. ໂດຍ ໂດຍ ຫຼືວ່າສະນັ້ນກະໃຫ້ ຊິຍໍມື້ອື່ນ. ມື້ຮື ມື້ໜຶ່ງກໍໄດ້ເດີ. ດຽວເຂົ້າມາເຮົາຊິມາເບິ່ງນຳເດີ. ດຽວຊິຊື້ຂອງກິນມາໃຫ້ເດີ ເພາະວ່າມີງົບ ອັນນ່າ ຂອງທາງແມ່ແກ້ວເພິ່ນກໍຝາກມາແລ້ວເດີ. ແລ້ວກໍທາງແມ່ຕູ້ນົງເພິ່ນກໍຊິຝາກມາທີຫຼັງອີກເດີ ຝາກມາຕໍ່ເຕີມໃຫ້ເຈົ້ານີ້ແຫຼະ. ຊຸມຍໍເຮືອນແລ້ວເນາະ ມັນບໍ່ພໍແປ້ນປູຫຍັງກະຊິມອບໃຫ້ເຈົ້າໄປຈັດການຄືເກົ່າແຫຼະເດີ. ຕະປູຍັງບໍ່ພໍ ຕະປູບໍ່ພໍ ຕະປູ 10 ຕະປູ 10 ຮະ ຕະປູ 10 ຕະປູ 10 ອັນນ່າຍັງອີກ. ສະນັ້ນກະເງິນໃນສ່ວນທີ່ເຮົາມີຢູ່ນີ້ ເຮົາຊິຊື້ຕະປູມາໃຫ້ເນາະ. ໂດຍ ໂດຍ ເອົາແກັດໜຶ່ງ ເອົາແກັດໜຶ່ງ. ໂດຍ ຕະປູ 10 ແກັດໜຶ່ງບໍ່ພໍດອກ ເຮົາວ່າຕ້ອງຊື້ ແມ່ນ ອັນນ່າລະດັບ 3 ໂລ ຫຼື 4 ໂລ ຕະປູ 10 ເນາະ ຊື້ເປັນອັນນ່າໂລດ ລະດັບ 3-4 ໂລມາໂລດເນາະ. ໂດຍ ໂອ້ ມື້ນີ້ກະເກັບກວາດອັນນີ້ເນາະ ບ່ອນທີ່ຊິຍໍເຮືອນເນາະ. ພີ່ນ້ອງເອີຍ ແທ່ງຖອກແທ່ງເສົາກໍໄດ້ຮຽບຮ້ອຍແລ້ວ ທາງແມ່ຕູ້ເປັນຄົນຊ່ອຍເນາະ. ເງິນມື້ນັ້ນກະອີກ 100 ໜຶ່ງ ພີ່ນ້ອງເອີຍ ຊ່ອຍມາກໍໄດ້ແປ້ນປັນລົມເນາະ ແລ້ວກະຊິຍົວໂຕນັ້ນ ແລ້ວກະຈ້າງເຂົາ ອັນນ່າ ຫາເຂົາເຮັດໂຕນີ້ໃຫ້ເນາະ ຫາເຂົາບາກອັນນີ້ໃຫ້ ບາກເສົາໃຫ້ເນາະ. ໂອ້ ກໍໄດ້ເປັນທີ່ຮຽບຮ້ອຍແລ້ວ ເຮັດເປັນຫວີໄວ້ຮຽບຮ້ອຍເນາະ. ໂອ້ ຖືວ່າໂອເຄແລ້ວສ່ຳນີ້ເນາະ. ດີໃຈບໍ່? ດີໃຈຄັກໆເລີຍ. ເຕັ້ນໃຫ້ເບິ່ງໂລດຈັກບາດ. ຍັງວ່າແຫຼະ ດີໃຈເຕັ້ນໂລດ. ຟ້ອນໂລດແຫຼະ ຄັນດີໃຈ ມັນສ່ຳຖືກເລກກໍໄດ້ນີ້. ຟ້ອນເປັນຢູ່ບໍ່ນີ້? ຮະ? ເປັນຢູ່. ຟ້ອນໄດ້ໄໝສາວນີ້? ໂອ້ຍ ມັນຕ້ອງແບບນີ້ແຫຼະແມ່ ດີໃຈເນາະ. ຄັກໆໆໆ ເອົາ ເວົ້າຢອກເວົ້າຫົວເພິ່ນ ພີ່ນ້ອງເອີຍ ໃຫ້ເພິ່ນ ອັນ ມີກຳລັງໃຈເນາະ. ຄັກແລ້ວ ຄັກແລ້ວ ນີ້ ຍົກໂປ້ເລີຍ ຍົກໂປ້ເລີຍ ຍົກໂປ້ແຖມກ້ອຍເລີຍເນາະ. ມັນຕ້ອງແບບນີ້ ພີ່ນ້ອງເອີຍ. ໄປເບິ່ງໄມ້ຊິ ອັນນ່າ ຕໍ່ໄປ ພີ່ນ້ອງເອີຍ. ປູ້ ໄດ້ໃຈຂະໜາດ ພີ່ນ້ອງເອີຍ ສົມກັບເພິ່ນຢາກໄດ້ ພີ່ນ້ອງເອີຍ. ນີ້ ຂຶ້ນ ຮະ ແມ່ນໆໆ ເຮັດຢູ່ລະ ບໍ່ມີເງິນ. ຄັກອີ່ຫຼີ ພີ່ນ້ອງເອີຍ. ນີ້ເນາະ ໄດ້ແລ້ວເນາະ. ໂອ້ ຈົບເຈືອເລີຍ ພີ່ນ້ອງ ງາມແລ້ວນີ້. ສີຍົວ ນັ້ນແຫຼະ. ໄດ້ລຽບຮ້ອຍ ຕົງໄດ້ລຽບຮ້ອຍເລີຍ. ໂອເຄ ໂທ້ ບັດຂາດແຕ່ແປ້ນບັດນີ້ເນາະ. ບັດນີ້ໄມ້ທີ່ທາງວາລາສັ່ງມາແຕ່ແລກ ໄປເບິ່ງອີກທີໜຶ່ງ ພີ່ນ້ອງເອີຍ. ໂທ້ ດີໃຈນຳທາງຄອບຄົວອ້າຍໝື່ນເພິ່ນ ພີ່ນ້ອງເອີຍ. ເພິ່ນກະ ພີ່ນ້ອງເອີຍ ໄດ້ຍ້ອນພໍ່ໆແມ່ໆທັງສາມທ່ານ ພີ່ນ້ອງ ແລ້ວກະຊາວບ້ານນຳແດ່ມາຊ່ອຍເນາະ. ຖ້າບໍ່ມີຊາວບ້ານກໍບໍ່ໄດ້ຂະໜາດນີ້ເນາະ. ອັນນີ້ກໍເປັນໄມ້ທີ່ວາລາສັ່ງມາແຕ່ແລກໆເນາະ ພີ່ນ້ອງເນາະ. ແລ້ວກໍຝາແຖບ ແຕ່ຝາແຖບນີ້ໜ້າຊິບໍ່ພໍ ຝາແຖບນີ້ເນາະ. ຝາແຖບບໍ່ພໍກໍຈັ່ງວ່າກັນໃໝ່ເນາະ ມັນຊິຂາດອີກຈັກແຜ່ນເນາະ. ແຕ່ວ່າໃສ່ຕົງໄປ ໄມ້ຕົງເຮົາລຽບຮ້ອຍແລ້ວ ໄດ້ຢູ່. ໄດ້ ໄດ້ ໄດ້. ຄິດວ່າຊິມາເຮັດຫຼັງນີ້ແຫຼະເນາະ ແຕ່ມັນກະເທີນເນາະ. ສັງກະສອກສັງກະສີກະ ອັນນ່າ ສັ່ງມາ. ເອົາ ສັງກະສີເຈົ້າຫາຍບໍ່ ຄືເຫັນຢູ່ນີ້? ໂອ້ ເອົາຂຶ້ນໄວ້ທາງເຮືອນພຸ້ນ. ໂອ້ ຖ້າເວລາຍໍອອກມາແລ້ວກໍຊິສ່ຳເຮືອນຫຼັງນີ້ເນາະ. ສ່ຳນີ້ແຫຼະ ກະວ່າ ພີ່ນ້ອງເອີຍ. ພໍດີຂ້າງລະແຜ່ນສັງກະສີເນາະ. ໂອ້ ກໍໃຫຍ່ເຕີບເດ້ນະເນາະ. ພີ່ນ້ອງນັ້ນ ແລ້ວກໍໄດ້ແອ້ມແບບຊັ້ນກໍໂອເຄ ຢູ່ໄດ້ແຫຼະ. ຖ້າວ່າຕັ້ງດີໆ ບໍ່ໃຫ້ມັນອຽງ ບໍ່ໃຫ້ມັນອຽງວ່າຊິຢ້ານແຕ່ມັນອຽງອະເນາະ. ຕອກໃຫ້ຢ້ານມັນອຽງ. ໂດຍ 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 ເຮັດໃຫ້ມັນອຽງບໍ່ໄດ້ໃດ໋ ເຮັດໃຫ້ດີໆເດີ ບໍ່ໃຫ້ມັນອຽງຄືເຮືອນນີ້. ນີ້ ບັດນີ້ເພາະວ່າເຮືອນທີ່ຢູ່ ໃຫ້ມັນຕໍ່ກັບໂຕນີ້ເລີຍເດີ. ໂດຍ ໂດຍ ໂຕນີ້ ເຮືອນຄົວແຫຼະ. ໃຫ້ມັນຕໍ່ ຍໍໃຫ້ມັນຕິດກັນໂລດເດີນີ້ ໃຫ້ມັນຕິດກັນໂລດເດີ. ໂດຍ ພໍຂຶ້ນເຮືອນນັ້ນແລ້ວກໍລົງມາໃສ່ເຮືອນຄົວເລີຍ. ໂດຍ ໂດຍ ເນາະ. ເອົ້າ ກໍເພິ່ນມີໜ້າມີຕາຂຶ້ນມາອີກໜ້ອຍໜຶ່ງເນາະ ເຮືອນ ໂດຍ ໂດຍ ກຳລັງຂຶ້ນຊື່ວ່າເຮືອນເນາະ. ໂດຍ ກຳລັງຊິຕັ້ງເຮັດເປັນເຮືອນແລ້ວບາດນີ້ເນາະ. ດີອົກດີໃຈແລ້ວ ຍ້ອນແມ່ຕູ້ແລະແມ່ແກ້ວນັ້ນແຫຼະ. ໂດຍ ແລ້ວກໍແມ່ຕູ້ນົງ ຄຳບຸນເຮືອງ ແມ່ຕູ້ USA ເນາະ. ຄຳບຸນເຮືອງ. ໂດຍ ໂດຍ ດີໃຈແລ້ວ ໂດຍ ດີໃຈຫຼາຍ ໆ ໂດຍ ດີໃຈຫຼາຍ ໆ ເນາະ. ໂດຍ. ຊື່ນບານຂຶ້ນໄດ້ນີ້ເນາະ. ໂດຍ ໂດຍ. ແຕ່ເກົ່າໂສກເສົ້າພີ່ນ້ອງເອີຍ ຈົນພ້ອນພີ່ນ້ອງເອີຍ ເນາະ. ໂດຍ. ນີ້ແຫຼະຄວາມດີໃຈພີ່ນ້ອງເອີຍ ເຮົາກໍດີໃຈນຳເພິ່ນເນາະ. ໂດຍ. ປ້າ ລູກໆພຸ້ນພີ່ນ້ອງເອີຍ. ເອົາ ສະບາຍດີນ້ອງຕຸ້ຍ ສະບາຍດີເບິດທຸກຄົນ ສະບາຍດີ. ສະບາຍດີ ສະບາຍດີ ສະບາຍດີນະ. ສະບາຍດີ. ບໍ່ຕ້ອງແບບນັ້ນລະຫວາ ພີ່ນ້ອງເອີຍ. ໄປຫາຜັກຫຍັງ ຜັກຫວານນະ. ໂອ້ ເມຍເຈົ້າໄປຫາຜັກຫວານ. ໂດຍ ໄປມື້ເຊົ້ານີ້. ໂອ້ ມາແກງໃສ່ໜໍ່ ອັນນ່າ ໄຂ່ມົດແດງເນາະ. ໂດຍ. ຜັກຫວານພີ່ນ້ອງເອີຍ ແຊບໄດ໋. ໂອ້ ຍັງມີເນາະ ບ້ານເຈົ້າມີຜັກຫວານເນາະ. ມີຢູ່ ລະບໍ່ຫຼາຍດອກ. ບໍ່ໄດ້ກິນດອກ. ໄປຫາຜັກຫວານພີ່ນ້ອງເອີຍ ຫວານປ່າເນາະ. ໂດຍ. ຍາມນີ້ແຍ່ໄຂ່ມົດແດງມາພ້ອມ ພໍໄດ້ຜັກຫວານແລ້ວກໍແຊບແລ້ວເນາະ. ໂທ້ ຄັກອີ່ຫຼີ ອັນນ່າ ເຮົາກະ ອັນນັ້ນ ມື້ນັ້ນເຮົາກະຍັງແປກໃຈຢູ່ ມື້ນັ້ນໝາທີ່ມັນຄາບຫຍັງມາໃຫ້ເຈົ້າມື້ນັ້ນ ມື້ທີ່ມັນມາມື້ນັ້ນ ຄາບມັນ ຄາບຊີ້ນບໍ່? ໝາຄາບຊີ້ນ ຄາບ ຊີ້ນມັນຕອນຊີ້ນພໍ່ນີ້ຕາຍນະ. ໂອ້ ຊີ້ນງົວເຂົາເຜົາຢູ່ຫັ້ນ ມັນຄາບໃນຂີ້ຕະໄພ ແລ້ວເອົາມາໃຫ້ຈຸເຈົ້າ. ໂດຍ ໂດຍ. ເອົ້າ ເຮົາກໍວ່າແປກຢູ່ ມັນໄດ້ຈັ່ງວ່າ ອັນມັນມາຜ່ານກ້ອງຊຸມເຮົາມານີ້ ແລ່ນຂຶ້ນບັນໄດເນາະ ແລ້ວໄປຖິ້ມໄວ້ໃນຫັ້ນບໍ່? ໄປຖິ້ມໄວ້ໃນເຮືອນເຈົ້າຫະ? ບັດນີ້ໃຜກິນຊີ້ນໂຕນະ? ເອົາໃຫ້ກິນ. ເຈົ້າກິນອີກ. ໂຊກດີຂະໜາດເນາະ. ອັນນ່າ ຮູ້ບໍ່? ອັນນ່າ ຈັກໝາມາຈັ່ງໃດ ຄາບຊີ້ນມາໃຫ້ອີກ ກໍແຮງໜັກເນາະ. ແປກຂະໜາດພີ່ນ້ອງເອີຍ. ເຈົ້າວ່າຊິເປັນເລກໝາບໍ່ຈັກເນາະ. ຈັກແລ້ວ. ໝາໃຫ້ໂຊກໃຫ້ລາບເຈົ້າເດ້ນີ້ ໃຫ້ກ້ອນຊີ້ນເຈົ້າ. ບໍ່ເຄີຍໃສ່ເລກ. ບໍ່ເຄີຍໃສ່ເລກ. ລອງຊື້ເລກໝາເບິ່ງເດີ ຈະວ່າລວຍ. ຖືກຈັກສາມໂຕ ຈັກ 20 ພັນນີ້ ຫ້ວຍ ເຮືອນແລ້ວເຕີບແລ້ວນີ້ເຮົາວ່າ. ເນາະ ເລກລາວເດີ. ໂດຍ. ລອງໃສ່ໄປເລກໝາ 11 51 91 ປະມານນີ້ເດີ. ພຸ້ນພີ່ນ້ອງເອີຍ ເຮືອນຊານເພິ່ນນີ້ແຫຼະ ຢູ່ກັນບັກຫຼາຍໆຄົນ ກໍມີສະມາຊິກໃໝ່ກຳລັງຊິອອກມາອີກຂອງເຈົ້າກໍເນາະ. ໂດຍ. ມີລູກເນາະ. ພີ່ນ້ອງເອີຍ ຄືວ່າເຫັນນັ້ນເມຍເພິ່ນພີ່ນ້ອງເອີຍ ວ່າທ້ອງອີກ. ໂອ້ ຫັ້ນເດ້ພີ່ນ້ອງເອີຍ ໝາໂຕມັນຄາບຊີ້ນນະ ຫັ້ນເດ້ນະ ແມ່ນບໍ່? ໝາໃຜຄືມາຄູນແທ້? ໄປຊູມເບິ່ງພີ່ນ້ອງເອີຍ ນັ້ນນະ ມັນໄປຫາຂອງກິນມາໃຫ້ເຈົ້າອີກແລ້ວ ໂຫດຊົງນີ້ ຈຳໄດ້ຢູ່ພີ່ນ້ອງເອີຍ ໝາໂຕນັ້ນ. ໝາໂຕຊິຄົດມາແລ້ວ. ເອົາ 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 ແລ້ວໄປຄົບໝາໝານລະບາດນີ້ພີ່ນ້ອງເອີຍ ເຮັດແນວໃດບາດນີ້? ໂຕນີ້ແຫຼະທີ່ຄາບຊີ້ນມາໃຫ້ອັນນັ້ນ ໃຫ້ໝື່ນມື້ນັ້ນພີ່ນ້ອງເອີຍ. ໄປໄຕ່ດູມັນເດ້ນະ. ນີ້ແຂ້ວຊ້າງພີ່ນ້ອງເອີຍ ສົງໄສໄປຫາຂອງກິນອີກແລ້ວນີ້. ຍ່າງມາແລ້ວພີ່ນ້ອງ ເພິ່ນແລ່ນມາແລ້ວນີ້. ເອົາ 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 ແລ້ວ ເອົາໄປຄົບໝາຄູນກ່ອນໄດ້ນະ. ຢ່າຕີມັນເດີ ຢ່າຕີມັນເດີ. ຢ່າຕີມັນ ຢ່າຕີມັນ. ໂອ້ ໝາຄູນນັ້ນນີ້ ໝາຄູນພີ່ນ້ອງເອີຍ. ແຕ່ຈັກໝາຊາວບ້ານມາແຕ່ໃສມາຄົບມັນນະເນາະ. ຄັກອີ່ຫຼີ. ໝາມັນຊິມີອີກບໍ່? ຖ້າໝາໃຜ ຖ້າມັນໄດ້ລູກປອກກໍໄດ້ ຊິຂໍນຳເພິ່ນ. ຮະ? ມີບໍ່? ມັນຕາຍໝົດ. ຖ້າມັນໄດ້ລູກບອກໄວ້ເດີ. ໝາຄູນໄດ້ຕອນນີ້ເນາະ. ພີ່ນ້ອງເອີຍ ພຸ້ນ ທັງລູກເຕົ້າເພິ່ນກະ ພາກັນກິນເຂົ້າເບິດແລ້ວບໍ່ນີ້ ຕຸ້ຍ? ຮະ? ກິນກັບຫຍັງ? ກິນຕຳແຈ່ວ. ຕຳແຈ່ວ. ໂດຍ. ກິນແຈ່ວຊື່ໆນີ້ບໍ່? ຮະ? ກິນຕຳແຈ່ວ. ຮະ? ແຈ່ວກະປູ. ອໍ ກິນຕຳແຈ່ວກະປູ ປົ່ນກະປູເນາະ. ໂດຍ ໂດຍ. ປົ່ນກະປູພີ່ນ້ອງເອີຍ. ພາລູກກິນ ໃຜໄປຫາກະປູ? ອໍ ລູກເນາະ. ມີເນາະ. ສ່ວນເຈົ້າກະເຮັດວຽກໃນເຮືອນນີ້ເນາະ. ຕຽມອັນນີ້ແຫຼະເນາະ ຕຽມຍໍເຮືອນຕໍ່ເນາະ. ກະມີແຕ່ວ່າເຄິ່ງນີ້ ໃຜຊິເຄິ່ງໃຫ້? ນາຍບ້ານນີ້ແຫຼະ ນາຍບ້ານເນາະ. ແຖວນີ້ໝົດ ເຄິ່ງເຮືອນເຄິ່ງຊານໃຫ້ເນາະ. ຊື້ຢາຊື້ປາໃຫ້ກິນ ມາຢາສູບ ກິນ ໃຫ້ເຂົາເຄິ່ງໃຫ້ເດີ. ໂດຍ ເອັມຮ້ອຍ ເອັມນັ້ນເຂົາຊື້ໃຫ້. ຈັດການໄປໂລດນະ ຊື້ໃຫ້ເຂົາກິນຫັ້ນແຫຼະ ເຮົາບໍ່ມີແນວຊິຈ້າງເຂົາເດ້. ໂດຍ ໂດຍ. ກໍມີແຕ່ນ້ຳຈິດນ້ຳໃຈເລັກໆນ້ອຍໆ ຊື້ນ້ຳຊື້ໃນເນາະ. ໂດຍ. ຫາເຂົ້າຫານ້ຳໃຫ້ເຂົາກິນເນາະ. ເອົາ ໃນມື້ຍໍກະບອກວາລາເດີ. ໂດຍ. ວາລາຊິຈັດການໃຫ້ໃນເລື່ອງເນາະ ພີ່ນ້ອງເອີຍ ຂອງອາຫານ. ໃຫ້ບອກນາຍບ້ານໂທໃຫ້ດອກ. ໂດຍ ໂດຍ ໂດຍເນາະ ໃນເລື່ອງຂອງອາຫານ ທາງວາລາ ໂດຍ ຊິໄດ້ໃຊ້ເງິນຂອງທາງແມ່ຕູ້ ນົງຄຳບຸນເຮືອງ ແລ້ວກະແມ່ຕູ້ USA ແຫຼະພີ່ນ້ອງເອີຍ ແລ້ວກະທາງແມ່ທ່ອນແກ້ວເນາະ. ແຕ່ຂອງແມ່ຕູ້ເພິ່ນໄດ້ສົມທົບເຂົ້າໄປແລ້ວເງິນເດີ. ກໍມີແຕ່ວ່າ ສີ ທາສີນັ້ນນະ. ຮະ? ສີ ທາມັນສີແດງແບບນີ້. ເອົາ ໃນມື້ນັ້ນເຮົາກໍຊິມອບໃຫ້ເຈົ້າໄປຊື້ ໄປຈັດການເອງ ຖ້າຕ້ອງການຫຍັງກໍຈັດການເອງ ເງິນຢູ່ໃນຫັ້ນເດີ. ມັນກໍຊິຖືກປ໋ອງລະແສນ ປ໋ອງອີ່ຫຍັງນີ້ແຫຼະ ປ໋ອງສີຫັ້ນເດີ. ຊິທາປັ້ນລົມເນາະ. ໃສ່ປັ້ນລົມໃຫ້ມັນຮຽບຮ້ອຍ. ກໍໂອເຄຢູ່ບາດນີ້. ປັ້ນລົມແລ້ວ ແລ້ວກໍຝາແຖບແອ້ມເຂົ້າໄປເນາະ. ໂດຍ. ກໍຢູ່ໄດ້ແລ້ວບາດນີ້ເນາະ. ຖືວ່າດີຂຶ້ນກວ່າເກົ່າເປັນ 100 ເທົ່າແລ້ວ ຂອງເຮົານີ້ພີ່ນ້ອງເອີຍ ຖ້າເຮັດໄດ້ຕາມຄວາມຄິດເນາະ. ເອົາ ກໍມາອັບເດດເບິ່ງພີ່ນ້ອງເອີຍ ຄວາມຄືບໜ້າຂອງເຮືອນຊານຂອງທາງອ້າຍໝື່ນ ແລ້ວກະເອື້ອຍມີພີ່ນ້ອງເອີຍ. ທາງຄອບຄົວນີ້ກະ ເພິ່ນກະໄດ້ສົມໃຈເນາະ ແຕ່ວ່າຄ່ອຍເປັນຄ່ອຍໄປຄືຊີ້ແຫຼະພີ່ນ້ອງເອີຍ. ທາງອັນຜູ້ໃຫຍ່ເພິ່ນກະເອັນດູເມດຕາສົງສານເນາະ ເພິ່ນວ່າ ໂອ້ຍ ຈັກຊິເຮັດຈັ່ງໃດເນາະ. ດີມົກດີໃຈນຳທາງເຮົາກໍໄດ້ເດີ ສູ້ໆ. ໂດຍ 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 ແມ່ຕູ້ນົງເນາະ. ໂດຍ. ຢາກໃຫ້ໄດ້ຕົວນີ້. ໂດຍ ໂດຍ ໂດຍ. ລ່ຳໄປລວຍຈາກແມ່ຕູ້ນົງ. ໂດຍ ໂດຍ ໂດຍ. ເຈັບໄດ້ຄວາມໄຂ້ຢ່າມີ. ໂດຍ ໂດຍ ເນາະ ລ່ຳລວຍເງິນທອງເນາະ. ເອົາ ດີມົກດີໃຈນຳເດີ. ເອົາ ໂອເຄ ທາງວາລາກະຊິໄດ້ຈົບຄລິບກ່ອນເດີ ແຕ່ພຽງເທົ່ານີ້ເນາະພີ່ນ້ອງເນາະ. ຝາກໄປຕິດຕາມຄລິບຕອນຕໍ່ໄປພີ່ນ້ອງເນາະ. ເອົາ ຂໍຕົວລ່ຳລາໄປກ່ອນພີ່ນ້ອງເອີຍ. ມື້ໜ້າຊິໄດ້ເຂົ້າມາອັບເດດ ແລ້ວກະມາເບິ່ງການຍໍເຮືອນຍໍຊານຂອງເຈົ້າເພິ່ນຕໍ່ເນາະ. ເອົາ ຄລິບນີ້ຂໍກ່າວຄຳວ່າສະບາຍດີເດີ ແລະ ສະຫວັດດີພີ່ນ້ອງເອີຍ. ພໍ້ກັນໃໝ່ເນາະ ຄລິບໜ້າ. ເອົາ ບາຍບາຍພີ່ນ້ອງເອີຍ.